ບາຍດີພີ່ນ້ອງ, ມື້ນີ້ສາວນຳຊິພາໄປເກັບເຫັດປວກເນາະ. ບ້ານພີ່ນ້ອງເອີ້ນວ່າເຫັດຫຍັງເນາະ? ດຽວພາພີ່ນ້ອງໄປເກັບເນາະ. ບ້ານສາວນຳວ່າເອີ້ນວ່າເຫັດປວກ, ຝັ່ງໄທເອີ້ນວ່າເຫັດໂຄົນຄ່ະ. ດຽວສາວນຳພາໄປເກັບນະຄະ. ໄປ ໄປ ໄປ. ເຫັດປວກອອກຢູ່ໃນສວນເຮົາເອງເນາະ. ເດີທຸກຄົນ ເກັບເຫັດເດີທຸກຄົນ ເກັບເຫັດເດີທຸກຄົນ ເກັບເຫັດປວກເດີ ນີ້ເນາະ ເຫັດປວກອອກຢູ່ນີ້ເນາະ ພີ່ນ້ອງເນາະ. ທຸກຄົນ ທຸກຄົນ ໂຄດຫຼາຍເລີຍເຫັດປວກນະ. ນີ້ກຳລັງບານເນາະ. ພໍດີເຮົາເລີກວຽກມາ ມາເຈີນີ້ມັນກຳລັງບານ. ຕົວນັ້ນນີ້ບໍ່ເອົາແລ້ວ ຕົວນີ້ ຕັດກ່ອນ. ຕົວນີ້ ໂອ້ ຕົວນັ້ນ ໂອ້ ບໍ່ເຫັດອອກ. ມັນອອກນຳດິນຕົວນີ້ເດ້ ຢູ່ທາງນີ້ມັນອອກ. ແມ່ນໝົດເລີຍ ເຫັດປວກ. ມັນຍັງບໍ່ບານນະ. ແມ່ນໝົດເລີຍ. ນີ້ແຫຼະ. ນີ້ພີ່ນ້ອງ ເຫັດປວກເຕັມໝົດເລີຍຢູ່ປ່າ. ມີແຕ່ໂຕໃຫຍ່ລະເຂົ້າໄປ. ດຽວເຮົາເກັບແລ້ວກ່ອນເນາະ ຈັ່ງຊິຖ່າຍໃຫ້ພີ່ນ້ອງເບິ່ງອີກ. ອູ້ ແມ່ນໝົດເລີຍນີ້ ດຳປຶກໆ ປຶກໆ ໝົດກໍໝົດ ມັນຫຼາຍແຮງພີ່ນ້ອງ. ນີ້ ແຖວນີ້ແມ່ນໝົດເລີຍ ຖ່າຍໃຫ້ພີ່ນ້ອງເບິ່ງ. ແມ່ຊາມນະ. ໂອ້ຍ ໂອ້ຍ. ເຫັດປວກອອກແຕ່ໜ້າເຮືອນເລີຍ. ໂອ້ ມື້ແລງຫົດນ້ຳອີກກ່ອນ. ເນາະພີ່ນ້ອງ ເຫັດປວກຍັງບໍ່ເຕັມ. ເຫັດເດີພີ່ນ້ອງເດີ ໃຊ່ເຫັດ ເອີ້ນມາໝົດ. ມື້ນີ້ໄດ້ເຫັດປວກກິນເນາະ ຂອບຄຸນພະເຈົ້າ. ນີ້ມາພີ່ນີ້ ຢູ່ຫ້ອງ ນີ້ກະເກັບເຫັດ ເຮີ້ຍ ເຮັດຫຍັງ? ໂອ້ຍ ຕົກເຄື່ອງ. ຄັນຄືວ່າມັນຕ້ອງເຂົ້າໄປເພໝົດລະເລີຍ ເຮືອນນັ້ນນະ ເພິ່ນຊິມາດ່າຫົວກູແລ້ວ. ມື້ນີ້ເຂົ້າຕໍ່ ນີ້ກອງກົ້ນຢູ່ຫັ້ນ. ຈັກລາວໄປໃສລະ ໝຸ່ນເລີຍຫວາ ໝຸ່ນອຸ້ຍປຸ້ຍພີ່ນ້ອງ ມີແຕ່ເຫັດ ຈົນໄດ້ເອົາມາລວມກັນແລ້ວເບິ່ງມັນຫຼາຍ. ໂອ້ ຢູ່ຫັ້ນກໍມີເຮີ້ຍ. ພຸ້ນ ເດັກນ້ອຍກໍເຂົ້າໄປໃນເລີຍ. ໂອ້ຍ ຢຽບນະ ມັນຕາຍນະ ອອກມາ. ຄົນເກັບເຫັດເດັກນ້ອຍພ້ອມ ນີ້ ຫ່ານກໍມາເກັບນຳ ຫ່ານກໍມາເກັບນຳ. ປາຄັນຕະກອນນະ ເຊິ່ງກໍບືນເດີມົວເດ້. ໂອ້ຍ ຄັນກ່ອນກໍເຫັນແມ່ນ ແລ້ວ ຍະໄປທາງນີ້ ເອົາລະເຈາະບິບິນ ຫາກະເຈາະນັ້ນແຫຼະ. ໂອເຄ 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 ໂຊ ອາລົງ ພໍແລ້ວ ພໍແລ້ວ ພໍແລ້ວ. ໂອ້ ເປີດຕົງນັ້ນມາຊົມ ປານກາງກ່ອນເນາະ. ເອີ ໄປມາ 110 ແມັດໃຫ້ຢູ່ດອກ. ນີ້ເນາະ ເຫັດເນາະ ເກັບຢູ່ປ່າ ໝຸ່ນໝົດອຸຍປຸຍ. ຕົງໃນໂຊກ ເຕັມສາມ ເຕັມ ເຕັມ ຍັງອີກສາມໜຶ່ງ. ຕ້ອງໄດ້ຕັດອອກ ໄປ ຈັບຄົນລະອັນ ໄປເພິ່ນໄປ. ໄຂປະຕູ. ຂ້ອຍໂຕຈູມເດີຂ້ອຍ. ໄປບອກໄຂປະຕູ. ມີດເອົາແລ້ວວ່າມີດ. ເຕັມສາມນີ້ກໍ ໂອ້ຍ ກໍເຮົານະ ຫຼາຍກວ່າໝູ່. ສາມໄຜສາມມັນ ໜຶ່ງສອງສາມ. ມາໃສ່ເບິດ ມາໃສ່ເບິດ. ບ້ານນີ້ຈັກສີ່ສາມ ສີ່ສາມນີ້ ໝູ່ດຽວ. ໂທລະສັບມາ ໂທລະສັບ. ໝົດແຕ່ນີ້ລະ. ໝູ່ດຽວ ໄດ້ສີ່ສາມ.